ສະບາຍດີຊາວລາວທີ່ຮັກກັນທຸກຜູ້ທຸກຄົນເດີເນາະ. ມື້ນີ້ທີມງານແບັກ ແບັກໂຈມາຕັດຜົມນຳເນາະ. ຄົນດັງຝາກຕິດຕາມຊ່ອງມັນເດີເນາະ ກັບເຟສ ເຟສບຸກເນາະ ຊ່ອງເຟສຊື່ແບັກ ແບັກໂຈ ກັບຊ່ອງຢູທູບແບັກ ແບັກໂຈເດີເນາະ. ມື້ນີ້ເພິ່ນມາຢ້ຽມຢາມຮ້ານຊ່າງພວງເນາະ ເພິ່ນຈະມາແຊເພື່ອນໄປຕິດຕາມຊ່ອງເພິ່ນຈະໄດ້ເນາະ. ອັນນີ້ທັງເດັກໆງົວເດີເນາະ ເພິ່ນມາຢ້ຽມມາຢາມ ເພິ່ນວ່າມາຕັດຊົງຜົມເພິ່ນ ເພິ່ນຈະປ່ຽນລາກຊາຍໄປເປັນສະກິນເຮດບໍ່ຈະເດ້. ນີ້ຊ່າງພວງມາປ່ຽນເສີມລອຍເພິ່ນໜ້ອຍໜຶ່ງ. ແຕ່ລູກຊາຍເຂົາກໍສໍເດີຢູ່ ຕາກ້ອງເນາະ. ນະ ໄປເບິ່ງວິທີຕັດຜົມຂອງຊ່າງພວງເນາະ. ກໍປະມານນີ້ເດີເນາະ ສຳລັບຕັດຜົມໃຫ້ທີມງານແບັກ ແບັກໂຈເນາະ. ເພິ່ນມາຢ້ຽມມາຢາມຊ່າງພວງ ຊ່າງພວງເລີຍຕັດ ເປີດຂ້າງ ຂ້າງຫຼັງເປັນລອງຊົງເນາະ ຫຼືວ່າເປັນຜົມມີຕີນຂ້າງຫຼັງເນາະ ກໍປະມານນີ້ເນາະ. ກໍຝາກຕິດຕາມຊ່ອງນ້ອງຊາຍເພິ່ນເດີເນາະ ຊ່ອງແບັກ ແບັກໂຈເນາະ ທີ່ວ່າຊ່າງພວງຢູ່ໃນຄອມເມັນນີ້ເນາະ. ກໍປະມານນີ້ເນາະ. ຊ່າງພວງກໍບໍ່ເຄີຍຕັດຊົງນີ້ເພິ່ນຈັກເທື່ອເນາະ ປົກກະຕິເພິ່ນກໍເຄີຍແຕ່ເປີດຂ້າງເນາະ. ຊ່າງພວງກໍເລີຍມາລອງເບິ່ງວ່າມັນຊິຄືບໍ່ເນາະ. ຂ້າງໆນີ້ຄ້າຍໆລາກໄຊເນາະ ແຕ່ວ່າຊ່າງພວງເຮັດຕີນຜົມຂ້າງຫຼັງຊື່ໆເນາະ. ຂ້າງໆເປດເປັນຕີນຂາວເນາະ ຄືຂ້າງໆນີ້ເນາະ ເປດເປັນຂາວ ແຕ່ວ່າຂ້າງຫຼັງເປັນຕີນຜົມຄ້າຍໆລອງຊົງເນາະ. ກໍປະມານນີ້ເດີເນາະ ກໍຝາກຕິດຕາມຊ່ອງຊ່າງພວງນີ້ເດີເນາະ ເປດນຳຜົມຊາຍເນາະ. ຊ່ອງຢູທູບກໍຄືກັນເນາະ ເປດນຳຜົມຊາຍກັນເນາະ. ຊ່ອງນ້ອງຊາຍເພິ່ນກໍຊື່ຫຍັງຊ່ອງເຈົ້າ ຝາກໜ່ອຍຕິ. ແບັກ ແບັກໂຈ. ຝາກຕິດຕາມນ້ອງຊາຍເພິ່ນເດີເນາະ. ທີມງານເພິ່ນກໍກຳລັງເຮັດຊ່ອງໃໝ່ເນາະ ແອບເຮັດຊ່ອງຢູທູບ ກໍຝາກຕິດຕາມເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພພີ່ໆນ້ອງໆເຮົາເດີເນາະ ທີ່ວ່າຕິດຕາມຊ່ອງຊ່າງພວງເນາະ. ໄປລະ ບາຍບາຍ.